ສິ່ງທີ່ແບບວ່າຖ້າເພິ່ນຊ່ອຍໄດ້ປຶບ ລີລໍນີ້ຊ່ອຍໄດ້ນ້ອງນີ້ ສຳຄັນສຸດນີ້ຢາກໄດ້ຫຍັງນະ? ສຳຄັນສຸດເລີຍບໍ? ເອົາໂຕມັນສຳຄັນສຸດໆເລີຍນະ ສົມມຸດວ່າເພິ່ນຊ່ອຍຫັ້ນນະ ທີ່ວ່າໂຕຢາກໃຫ້ເພິ່ນຊ່ອຍສຸດໆນີ້ ເອົາໂຕທີ່ມັນສຳຄັນໆ ນ້ອງຢາກໃຫ້ເພິ່ນຊ່ອຍຫຍັງ? ທີ່ດິນກ່ອນຊະ. ທີ່ດິນ ເວົ້າງ່າຍຄື ຄັນໄດ້ດິນກ່ອນແລ້ວ ເຮົາສະບາຍໃຈຕົງທີ່ເພິ່ນບໍ່ໄດ້ ບໍ່ໄດ້ໄລ່ເຮົາ ບໍ່ໄດ້ໄລ່ເຮົາ. ໂດຍ ພໍໄດ້ປູກອີ່ຫຍັງແບບຕ່າງໆຈັ່ງຊີ້. ໂດຍ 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 ເວົ້າງ່າຍສຳຄັນສຸດນີ້ຄື ໜຶ່ງມາກະດິນເນາະ. ໂດຍ. ຕໍ່ມາກະແລ້ວແຕ່ເພິ່ນຊິຄິດເຫັນ. ໂດຍ. ຍັງດີເທົ່າວ່ານ້ອງວ່າເປັນທີ່ດິນເນາະ ຄັນວ່າໂຕຕອບວ່າສິ່ງສຳຄັນສຸດຄືຜົວນີ້ ໂອ້ຍ ຕົກໃຈເລີຍເມື່ອກີ້ພີ່ນ້ອງ ຈັກຊິຫາໃສໃຫ້ນ້ອງ. ລືມເວົ້າ ລືມເວົ້າ ເວົ້າແບບນີ້ຄືຊິດີກວ່າເນາະ. ດຽວເພິ່ນຊິວ່າເຮົາຕະຫຼົກອີກແຫຼະ. ອ້າວ ເນາະພີ່ເນາະ ຄ່ຳມືດແດ່ເດີພີ່ນ້ອງເດີ ມື້ນີ້ກໍໄດ້ເພື່ອອີ່ຫຼ້າເພິ່ນອັນເລີກວຽກເລີກງານ ກັບມາບ້ານມາຊ່ອງກະຊ່ວງຄ່ອຍຄ່ຳລົງແລງແຫຼະເນາະ. ທີມງານເຮົາເຂົ້າມານີ້ກະຫຼາຍຄູ່ຫຼາຍຄົນ ຖ້າກັນແດ່ ລໍຄິວກັນນຳພີ່ນ້ອງເນາະ. ລຸງໄດ້ຄິວສຸດທ້າຍມື້ນີ້ກໍໄດ້ ມື້ນີ້ວັນໂກນຊ້ຳພີ່ນ້ອງເອີຍເນາະ ມື້ອື່ນວັນພະໃຫຍ່. ປາໂທ້ ເຜື່ອມັນຖ່າຍແລ້ວມັນຊິບໍ່ໂທເພິ່ນບໍ່ເຫີ ມັນຊິບໍ່ແມ່ນ 2 ທຸ່ມ 3 ທຸ່ມພຸ້ນບໍ່ ມັນຊິແລ້ວນີ້. ປັອບ. ໂດຍ. ເຮັດຫຍັງກິນນາງ? ກິນເຂົ້າເບິດແລ້ວ. ກິນເຂົ້າເບິດແລ້ວ? ໂດຍ. ເອົ້າ ເຮົາຊິໄດ້ກິນຫຍັງຊະເຮີຍແບບນີ້ນີ້ເຮີ? ກິນສົ້ມ. ໂດຍ. ເອົ້າ ກິນແລ້ວເຂົ້າແລງນະ? ກິນແລ້ວ. ເວົ້າແທ້? ແທ້ອີ່ຫຼີ. ໂອ້ຍ ອຸດສ່າຊື້ກັບເຂົ້າມາຝາກ. ໂອ້ຍ ເຮັດແນວໃດນີ້ນະ? ກິນອີກ ກິນອີກ. ກິນໂລດ ກິນໂລດ ໂຕນ້ອຍຄືໂຕໃດກິນໂລດ. ສະບາຍດີເດີນາງເດີ. ໂດຍ ສະບາຍດີເດີ. ໂດຍ. ໂອ້ ຫາຊື້ປານິນບໍ່ມີເລີຍ ບ້ານດົງມາ. ໂອ້ ມັນບໍ່ພໍ ອັນວ່າ ເຂົາເຈົ້າວ່າມັນ ຍາມມື້ເຊົ້ານະມີ ແຕ່ຍາມມື້ສວຍນະ ມັນຕາຍເບິດ. ເອົ້າ ກັບເຂົ້າ. ຂອບໃຈເດີ. ໂອ້ ມື້ນີ້ຄໍບໍ່ຄ່ອຍແຫບ ເວົ້າສຽງດັງຟັງຊັດ ພີ່ນ້ອງເອີຍ. ດີຂຶ້ນແລ້ວ ດີຂຶ້ນແລ້ວ. ໂດຍ ໄດ້ຢູ່ເນາະ. ໄດ້ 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 ໄດ້. ມັນຊິບໍ່ອັນນັ້ນເນາະບໍ່? ອັນຫຍັງ? ມັນເປັນແບບນີ້. ບໍ່ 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 ຜູ້ໃດຊິໄປຢູ່ເທິງຟ້າປານນັ້ນເຮີ້ຍ ເຫັນວ່າກໍໄດ້. ຄົນສູງກັບຄົນເຕ້ຍຫັ້ນເດ້ ແບບເຮົາຊິເບິ່ງເພິ່ນແບບນີ້. ໂດຍ. ອັນນີ້ກໍຄືກັນ ຢ້ານກ້ອງເບິ່ງເຮົາຈັ່ງຊີ້. ຍ່າງໄປຍ່າງມາ ລົມຄຸມນີ້ກໍພໍແຮງເດ້ເນາະ ປອມເນາະ. ໂດຍ. ຊື້ລາບໄດ້ບໍ່ ລູກວ່າຢູ່ເຮືອນກິນຫຍັງເປັນ? ກິນເປັນຢູ່ບໍ່ລະ? ກິນໄດ້ບໍ່? ໄດ້. ຫຍັບໃກ້ໄດ້ບໍ່ນີ້? ໄດ້. ຢ້ານວ່າຢ້ານເນາະ ແມ່ນຕໍ່ແມ່ນແຕນກໍຊິຢ້ານບໍ່ເນາະ. ມີຂ່າວດີຫຍັງແດ່ເນາະ? ຍັງ ຍັງບໍ່ມີຫຍັງເລີຍ. ໂດຍ. ແຕ່ວ່າໄດ້ຍິນຂ່າວໆວ່າ ທາງຜູ້ໃຫຍ່ໃຈດີເພິ່ນວ່າ ອີ່ຫຍັງເກາະ ແທັກ ແບບແທັກດິນສານໃຫ້ຮູ້ກ່ອນບໍ? ຂ້ອຍກໍແບບບໍ່ຄ່ອຍຈະເຂົ້າໃຈປານໃດແດ່. ອໍ ເຂົ້າໃຈແລ້ວ ຮູ້ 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 ທາງຜູ້ໃຫຍ່ເພິ່ນຢາກຊື້ດິນໃຫ້ບໍ່ ຫຼືວ່າແນວໃດເນາະ? ຍັງບໍ່ຮູ້ເລື່ອງນັ້ນນະ ແຕ່ວ່າແທກເບິ່ງຊື່ໆກ່ອນ. ອໍ ແທກເບິ່ງຊື່ໆກ່ອນ. ໂດຍ. ແຕ່ວ່າກວ້າງຮອມຫຍັງສ່ຳໃດສ່ຳນີ້ເນາະ. ໂດຍ. ເອົ້າເນາະ ຜູ້ໃຫຍ່ທາງຜູ້ເພິ່ນຕິດຕໍ່ມານີ້ກະ ເພິ່ນຍັງບໍ່ທັນໄດ້ຝາກເງິນມາດອກພີ່ນ້ອງເອີຍ. ທາງຕິດຕໍ່ມາ ຕອນແລກຕິດຕໍ່ມາທາງບ່າວຕູນ ຫຼືວ່າທາງປະທານປ້ອງ ວ່າເພິ່ນຢາກຊົດຊ່ອຍນ້ອງປັອບນີ້ແຫຼະເນາະ. ແລ້ວກະເພິ່ນຕິດຕໍ່ມາທາງບ່າວບຸນສາລະວັນ ກະຢາກຊ່ອຍຄືກັນ ແຕ່ຄົນຄົນດຽວກັນ. ແຕ່ເພິ່ນກະເວົ້າກັບບ່າວຕູນມື້ນັ້ນແຫຼະ ມັນ ເພິ່ນຢາກໄດ້ຂໍ້ມູນຫຼາຍຢ່າງຫັ້ນແຫຼະພີ່ນ້ອງເອີຍ. ເຮົາກໍເວົ້າງ່າຍວ່າ ຍົກຕົວຢ່າງເພິ່ນ ຄັນຝາກເງິນມາແລ້ວ ເພິ່ນຢາກໃຫ້ນ້ອງປັອບໄປເອົາເອງ ນູ້ນນີ້ນັ້ນນະ. ນ້ອງປັອບໄປເອົາເອງກັບນ້ອງປັອບບໍ່ໄປເອົາເອງ ມັນກະມູນລະຄ່າມັນກະສ່ຳເກົ່າ ເພາະວ່າມູນລະຄ່າຝາກມາແລ້ວກະ ຫຼືວ່າໃຫ້ບ່າວບຸນສາລະວັນໄປເອົາມາ ໃຫ້ນ້ອງປັອບຖືກໍໄດ້ຄືເກົ່າ. ມັນບໍ່ແມ່ນ ມັນບໍ່ ນີ້ມັນບໍ່ຍາກປານນັ້ນດອກ. ໂດຍ. ຄັນຊິໃຫ້ນ້ອງມືເອົາຢູ່ປຸ ຢູ່ເຊໂນພຸ້ນ ມັນກະຈັ່ງໃດຢູ່ຊີ້ນະພີ່ນ້ອງ. ມັນ ຖືວ່າບໍ່ໄດ້ອີກ ເຮົາກໍໄປບໍ່ເປັນແດ່. ແຕ່ວ່າແບບວ່າ ຄືທາງທີມງານເອົາມາໃຫ້ນີ້ກະມູນລະຄ່າຂອງເງິນຝາກມາສ່ຳໃດກໍເຫຼືອສ່ຳນັ້ນ ມັນບໍ່ໄດ້ວ່າຕົກຫຼົ່ນເສຍຫາຍໄປໃສຫັ້ນນະ. ເພິ່ນກະ ໂດຍ ອາດຊິບໍ່ເຄີຍຝາກ ອາດຊິບໍ່ເຄີຍຊ່ອຍ ແລະເພິ່ນອາດຊິຢ້ານຊີ້ນະ ເພິ່ນເນາະ. ເພິ່ນອາດຈະເປັນເຄສແລກທີ່ຢາກຊ່ອຍນ້ອງປັອບ ຫຼືວ່າແນວໃດກໍບໍ່ຮູ້ ແຕ່ວ່າລຸງຟັງໄປແຫຼະ. ຜູ້ໃຫຍ່ໃຈດີເພິ່ນເປັນຄົນໄທ ແຕ່ວ່າເພິ່ນໄປເຮັດງານຢູ່ທາງຕ່າງປະເທດ ເພິ່ນວ່າເພິ່ນເຮັດງານກ່ຽວກັບຂັບລົດຟົງລົດໄຟນີ້ແຫຼະ. ແຕ່ວ່າລຸງກໍຢູ່ນຳກັນກັບບ່າວຕູນມື້ນັ້ນ ກໍຄ່ອນຂ້າງຊິລະອຽດ ເພິ່ນຢາກເກັບຂໍ້ມູນນະ ເພິ່ນກໍນີ້ ແຕ່ວ່າເຈດຕະນາຂອງເພິ່ນ ເພິ່ນຊິຢາກຊ່ອຍນ້ອງອີ່ຫຼີບໍ່ ຫຼືວ່າເພິ່ນອາດຊິ ເວົ້າຂໍໂທດນຳ ອາດຊິເປັນຄົນໂທມາປັ່ນປ່ວນ ຫຼືວ່າແນວໃດກໍບໍ່ຮູ້ ອັນນີ້ກໍລຸ້ນກັນອີກເທື່ອໜຶ່ງເດ້ພີ່ນ້ອງ ເວົ້າຈາກໃຈເລີຍອັນນີ້ນະ ເພາະວ່າລຸງຟັງແລ້ວມັນເປັນ ຈັກບອກບໍ່ຖືກນະ ແບບວ່າລຸງຟັງ ເອົ້າ ເພິ່ນຄືເວົ້າແບບນີ້ຈັ່ງຊີ້ນະ ແບບວ່າບາງເທື່ອເພິ່ນກໍ ດຽວເວົ້າໄປວົກມານະ ເວົ້າງ່າຍຊະ ເວົ້າກັບໄປກັບມາແຫຼະ ມັນຮູ້ສຶກວ່າເພິ່ນບໍ່ໝັ້ນໃຈທີມງານ ຫຼືວ່າເພິ່ນຢາກມາແກ້ງຊື່ໆບໍ່ ຫຼືວ່າແນວໃດລຸງກໍບໍ່ຮູ້ ແຕ່ວ່າຄັນວ່າເພິ່ນຢາກຊ່ອຍນ້ອງອີ່ຫຼີນະ ໂອ້ຍ ອະນຸໂມທະນາບຸນນຳ. ທາງທີມງານໄປເອົາກໍມູນລະຄ່າມັນກໍສ່ຳເກົ່າ ສົມມຸດເພິ່ນຝາກມາ 10,000 ຫຼຽນ ກໍສົມມຸດ 10,000 ຫຼຽນມັນໄດ້ຢູ່ 310,000 ບາດ ເພິ່ນຫັກຄ່າທຳນຽມໄປເທົ່າໃດເທົ່າໃດ ກໍເຮົາແຈ້ງເພິ່ນໄປ ທີ່ເຫຼືອກໍມາຮອດນ້ອງປັອບຄືເກົ່າເນາະ ປັອບເນາະ. ໂດຍ ສະແດງວ່າເພິ່ນຢາກຊ່ອຍນະພີ່ນ້ອງເນາະ. ໂດຍ ແຕ່ວ່າຄັນເພິ່ນເວົ້າຊື່ໆແລ້ວມັນເຮັດໃຫ້ທາງຜູ້ລໍຄວາມຫວັງນີ້ ມັນຊິເສຍໃຈ ເວົ້າງ່າຍຊະ ຢາກໃຫ້ເພິ່ນເຮັດອີ່ຫຍັງໃຫ້ມັນຊັດເຈນໄປເລີຍຫັ້ນແຫຼະ ເພາະວ່າ ໂດຍ ທາງທີມງານນີ້ບໍ່ມີຄຳວ່າໂກງບິດບ້ຽວເງິນທອງໄປໃສດອກ ມີແຕ່ວ່າ ໂດຍ ມາເທົ່າໃດກໍຊ່ວຍເຫຼືອ ຫຼືວ່າເພິ່ນເອົາໃຫ້ໃຊ້ຄ່າເດີນທົງເດີນທາງ ເທົ່ານັ້ນເທົ່ານີ້ ເພິ່ນກໍຊິແຈ້ງມາແລ້ວ ເຮົາກໍຫັກສ່ວນຕ່າງຕົວນັ້ນອອກໄປ ເຕີມນ້ຳມັນໄປ. ອັນນີ້ກໍຢາກໃຫ້ເພິ່ນຊັດເຈນໄປເລີຍວ່າເພິ່ນຊິຊ່ອຍຫຼືບໍ່ຊ່ອຍກັນແນວໃດກໍນີ້ນະ ເພາະວ່າດຽວເພິ່ນຕິດຕໍ່ໄປຫາຜູ້ນັ້ນຜູ້ນີ້ຢູ່ຫັ້ນນະ ແຕ່ວ່າທາງລຸງນະ ເພິ່ນຍັງບໍ່ໄດ້ຕິດຕໍ່ມາ ເພິ່ນ ເພາະວ່າລຸງກໍມີວຽກເຮັດຫຼາຍຢ່າງຢູ່ເນາະ. ໂດຍ ຍັງບໍ່ມີຫຍັງເລີຍ ຍັງບໍ່ມີຂ່າວດີຫຍັງເລີຍ. ໂດຍ ຢ່າງຂີ້ຮ້າຍກໍໃຫ້ມັນໄດ້ທີ່ດິນກ່ອນຈັ່ງໄຄເນາະນ້ອງເນາະ. ໂດຍ ເວົ້າງ່າຍວ່າມັນ ເຮົາເປັນທີ່ດິນຂອງເຮົາເອງແຫຼະ ມັນບໍ່ມີໃຜໄລ່ເຮົາໜີ ເວົ້າງ່າຍຊະ. ໂດຍ ຖ້າມັນເປັນຂອງເຮົາເອງແລ້ວມັນ ມັນ ໃຜຊິສະບາຍໃຈອີກແບບໜຶ່ງ. ແມ່ນເນາະ ແບບເຂົາຊິໄລ່ເຮົາໄປໃສກໍຖືວ່າບໍ່ໄດ້ ແບບເຮົາຊິຢູ່ເປັນອຸດົມສົມບູນ. ເວົ້າງ່າຍວ່າມັນເປັນຂອງເຮົາແລ້ວ. ໂດຍ ເຮົາຢາກປູກຜັກປູກຫຍ້າ ປູກໂນ່ນປູກນີ້ ຫັ້ນກໍໄດ້ ສະບາຍເນາະນາງເນາະ. ໂດຍ ແບບບໍ່ຕ້ອງ ແບບບໍ່ຕ້ອງ ບໍ່ຕ້ອງຢ້ານ ຄິດຫຍັງຫຼາຍ. ໂດຍ ບໍ່ຕ້ອງຢ້ານວ່າເພິ່ນຊິໄລ່ເຮົາໜີ. ໂດຍ ບໍ່ຕ້ອງຄິດວ່າມື້ນີ້ ແບບມື້ໃດມື້ໜຶ່ງ ແບບມີຄົນມາຕັ້ງເຮືອນຢູ່ນີ້ ແບບເພິ່ນຊິແບບອັນນັ້ນ ຫຼືວ່າແບບມ້າງຂອງເຮົາອອກຈັ່ງຊີ້ນະ ແບບເຮົາຊິປູກອີ່ຫຍັງກໍໄດ້ ຖ້າເປັນຂອງແບບ ຂອງເຮົາເອງ ດິນເຮົາເອງ. ໂດຍ ອັນນີ້ເຮົາຊິປູກໜໍ່ໄມ້ກິນກະຢ້ານ ຢ້ານມັນຮົກດິນເພິ່ນ ຢ້ານເພິ່ນມາຕິເພິ່ນເວົ້າ. ສົມມຸດເຮົາຊິປູກໝາກມ່ວງບັດ ຢ້ານຈັກເພິ່ນຊິໄລ່ເຮົາອອກມື້ໃດ ຈັກຊິປູກຫຍັງ ມັນກໍຄິດຂະມັງຫັ້ນນະ ເວົ້າງ່າຍໆຊະເນາະ. ປູກຫັ້ນໄດ້ ເຮົາປູກໄດ້ຢູ່ ແຕ່ຖ້າມື້ໃດມື້ໜຶ່ງຫັ້ນ ເພິ່ນຢາກເຮັດເຮືອນ ຫຼືວ່າບ່ອນໃດບ່ອນໜຶ່ງ ບ່ອນທີ່ດິນ ເຮົາປູກນະ ເຮົາປູກຫັ້ນ ເຮົາກໍຕ້ອງໄດ້ຕັດອອກ. ແມ່ນ ໄດ້ຕັດອອກ ແບບນີ້ຂອງເຮົາກໍຕ້ອງເສຍດາຍເນາະ. ໂດຍ ເຮົາປູກມາເພື່ອຊິໄດ້ກິນໝາກຊີ້ເນາະ. ໂດຍ ມັນກໍດົນເຕີບ. ບາງເທື່ອລູກຫຼານເພິ່ນແຕ່ງງົງແຕ່ງງານ ເພິ່ນແບ່ງໃຫ້ລູກໃຫ້ຫຼານ ເພິ່ນວ່າຊິປູກເຮືອນຢູ່ຫັ້ນ ບັດ ໂດຍ ເຂົາກໍຕ້ອງຕັດຖິ້ມ. ໂດຍ ເພາະມັນເປັນຂອງເຮົາ ຄັນຂອງເຮົາເລີຍ ຂາດໂຕເລີຍນັ້ນ ມັນກໍຊິສະບາຍພີ່ນ້ອງເອີຍເນາະ. ໂດຍ ໂອ້ຍ ໝູ່ເວົ້າແຕ່ເຫິງ ຈົນວ່າລືມເປີດກ້ອງບໍ່ຈັກ. ເອົ້າ ເອີ ເປີດຢູ່. ໂດຍ ເອີ ແຮງຄ່ຳແຮງມືດ ນ້ອງເພິ່ນຍັງລືມເປີດກ້ອງນີ້ກໍອຸກເລີຍເນາະ. ອຸກກະລະມັງ ອຸກກະລະມັງ. ເອີ ອັນນີ້ເປັນເຮືອນແມ່ຕູ້ ອີກຜູ້ໜຶ່ງເນາະນ້ອງເນາະ. ໂດຍ ອັນນີ້ນີ້ຄືເພິ່ນນັ້ນວ່າມາອາໄສຢູ່ນີ້ ຄືເພິ່ນມາແຕ່ບ້ານໃດລູກຫຼານຕົວນີ້ນະ? ເພິ່ນມາແຕ່ບ້ານຫົວລົວ. ມາແຕ່ບ້ານຫົວລົວ. ໂດຍ ແລ້ວເພິ່ນມາຂໍຢູ່ອາໄສນຳແມ່ເຖົ້າ ຜູ້ເຈົ້າຂອງທີ່ດິນນີ້. ໂດຍ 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 ແບບຂ້ອຍກໍບໍ່ຮູ້ຄືກັນເນາະ ວ່າເພິ່ນເປັນຫຍັງແດ່ ເປັນຫຍັງແດ່. ເຂົ້າໃຈ ເຂົ້າໃຈ. ໂດຍ ແລ້ວບັດນີ້ເພິ່ນມາຢູ່ບ້ານນີ້. ໂດຍ ຢູ່ບ້ານນີ້ ແລ້ວແບບແຍກຢູ່ຈາກເພິ່ນ ແລ້ວມາຕັ້ງ ຢູ່ນີ້ ຢູ່ນີ້ກັບລູກເພິ່ນ. ມາຢູ່ນີ້ກັບລູກເພິ່ນ ແລ້ວເພິ່ນເຂົ້າ ໂດຍ ເພິ່ນເຂົ້າສາສະໜາຄຣິດເນາະ. ໂດຍ ຄຣິດຄືກັນ. ເອີ ເພິ່ນຢູ່ບ້ານຫ້ວຍລົວ ເພິ່ນອາດຈະເຂົ້າສາສະໜາຜີນີ້ແຫຼະເນາະ. ໂດຍ ແຕ່ ເພິ່ນຍ້າຍມາພີ້. ແລ້ວບັດນີ້ເພິ່ນຍ້າຍໄປໃສຈາກນີ້ໄປ? ກັບໄປຢູ່ນຳລູກເພິ່ນ. ກັບໄປຢູ່ນຳລູກເພິ່ນຄືເກົ່າ. ໂດຍ ແຕ່ດຽວນີ້ເພິ່ນກໍຍັງຖືຄຣິດສາສະໜາຄຣິດຢູ່. ຮອດມື້ເພິ່ນກໍມາ ຫຼືວ່າເພິ່ນອາດຊິຢູ່ບ້ານເພິ່ນກໍມີເນາະ. ຢູ່ບ້ານເພິ່ນກໍມີ ລວມຢູ່ບ້ານເພິ່ນເລີຍ. ແລ້ວບາງມື້ຄິດຮອດແບບ ຄືກັບຢູ່ບ້ານດຽວກັນ ກັບແບບຄືກັບພີ່ກັບນ້ອງຈັ່ງຊີ້ ແບບ ໂດຍໆ ເຮົາກໍນັບຖືເພິ່ນເປັນແມ່ເຖົ້າອີກຜູ້ໜຶ່ງ. ໂດຍໆ ແຕ່ເພິ່ນກໍມາ ມາ ລ້ວກະດົນແລ້ວ ດຽວນີ້ເພິ່ນບໍ່ມາ. ແລ້ວເວົ້າງ່າຍວ່າເພິ່ນຍ້າຍອອກໄປແລ້ວ ເຮົາກໍເລີຍເອົາເຮືອນນັ້ນນີ້ເປັນອາໄສ ເປັນເຮັດເຮືອນຄົວ ໂດຍ ແຕ່ງຢູ່ຄົວກິນຢູ່ນີ້. ໂດຍ ເພາະວ່າຂໍນຳແມ່ເຖົ້າແບບຜູ້ລາວເອົາເຮືອນໂຕນີ້ໃຫ້ແມ່ເຖົ້າຜູ້ທີ່ດິນຫັ້ນ ແບບຄັນເຂົາຊິເຮັດຫຍັງກໍໄດ້ ແລ້ວບັດນີ້ຫັ້ນເຂົາກໍປະໄວ້ຈັ່ງຊີ້ ແລ້ວແບບແມ່ຂ້ອຍເຫັນປະໄວ້ດົນ ແມ່ຂ້ອຍກໍເລີຍຂໍນຳແມ່ເຖົ້າຫັ້ນວ່າຂໍຢູ່ເດີ. ຂໍມາແຕ່ງກິນຢູ່ນີ້ເນາະ. ໂດຍ ເພາະວ່າເຮົາປົກກະຕິຫັ້ນເຮົາຊິແຕ່ງກິນຢູ່ ຂ້າງລ່າງ ຂ້າງລ່າງແຖວດິນ. ເວລາຝົນຕົກຝົນລິນມາແລ້ວມັນຍາກ. ໂດຍ ມັນຍາກ ເວລາຊິໜຶ້ງເຂົ້າໜຶ້ງນ້ຳ. ໂດຍ ໂດຍ ໂດຍ. ແມ່ຂ້ອຍກໍເລີຍຂໍ ແລ້ວເພິ່ນກໍໃຫ້ຢູ່. ເວລາກິນເຂົ້ານີ້ຂຶ້ນກິນເທິງພຸ້ນບໍ່ ຫຼືວ່າກິນຢູ່ນີ້ໂລດ? ກິນຢູ່ນີ້. ເວລາແຕ່ງຮຽບຮ້ອຍກໍເອີ້ນມາກິນຢູ່ນີ້. ໂດຍ. ເອົາ ຄັນບາງມື້ບໍ່ຂີ້ຄ້ານກໍຍົກກິນຢູ່ເທິງ. ມື້ໃດແບບວ່າມື້ໃດດຸໆແດ່ກໍຍົກໄປກິນຢູ່ພຸ້ນ. ໂດຍ. ເວົ້າງ່າຍກໍມື້ແລ້ວແຕ່ຈັງຫວະ ແລ້ວແຕ່ອາລົມ. ໂດຍ. ຄັນຢູ່ຜູ້ດຽວກໍແຕ່ງຮຽບຮ້ອຍກໍກິນຢູ່ນີ້ເລີຍ ແລ້ວແລ້ວກໍແລ້ວເນາະ. ໂດຍ. ມັນຊິບໍ່ຍາກເອົາໄປເອົາມາ. ມັນຊິບໍ່ຍາກວົນໄປວຽນມານີ້. ໂດຍ. ໂດຍ ໂດຍ. ດຽວສັງເກດເບິ່ງ ໜຶ່ງ ສອງ ສາມ ໝໍ້ແຕ່ງກິນມີສາມໃບນີ້ບໍ່ນ້ອຍ ແມ່ນບໍ່? ໂດຍ. ຖ້ວຍມີຈັກໃບ? ສ່ຳນີ້. ຖ້ວຍມີສ່ຳນີ້? ໂດຍ. ມີແຕ່ໃບນ້ອຍໆ ພີ່ນ້ອງເອີຍ. ມັນອັນນັ້ນແລ້ວ ມັນຮົ່ວບໍ່? ບໍ່ ກົ້ນຊອດ ບໍ່ ກົ້ນຮົ່ວ. ໂອ້ຍ. ໝໍ້ກົ້ນຊອດບໍ່? ບໍ່ ເຂົາເອີ້ນກົ້ນຊອດ ກົ້ນຊອດ ກົ້ນຊອດນີ້ຄືກົ້ນຮົ່ວຫັ້ນແຫຼະ. ອັນນີ້ໃສ່ໄດ້ແຕ່ແຈ່ວອັນນີ້ນະ. ແຈ່ວກໍບໍ່ໄດ້. ຮະ ແຈ່ວໄດ້ ໄດ້ ປົ່ນ ຕຳໝາກເຜັດນີ້ ຕຳອາຕ່ຽວນີ້ໄດ້ ຕຳອາຕ່ຽວນີ້ໄດ້ນີ້. ແຕ່ຕ້ອງບໍ່ໃສ່ນ້ຳແຫຼະ. ເອີ ແຕ່ບໍ່ໃສ່ນ້ຳ ບໍ່ໃສ່ນ້ຳໂຕນີ້ນະ. ໃສ່ນ້ຳໜ້ອຍໜຶ່ງ. ໃບໃຫຍ່ກໍບໍ່ມີບໍ່ນັ້ນນະ. ໂອ້ ສົມມຸດແກງໜໍ່ໄມ້ ເຈົ້າຕັກຖ້ວຍນ້ອຍໆ ຊິບໍ່? ຖ້ວຍໃຫຍ່ຢູ່ນີ້ ມີຢູ່. ອໍ ອັນນັ້ນຕົ້ມໄຂ່. ຕົ້ມໄຂ່. ຕົ້ມໄຂ່ແລ້ວກໍອີ່ຫຍັງອີກເນາະ? ສົ້ມຜັກ. ສົ້ມຜັກ ລາບມາແຕ່ຕອນທ່ຽງນີ້ ທາງບ່າວຕູນເປັນຄົນຊື້ມາໃຫ້. ເອີ ເອົານີ້ລາບໂຕນີ້ແຫຼະ ມີຕູ້ເຢັນຢູ່ບໍ່ຢູ່ເຮືອນນະ? ບໍ່ມີ ຊິໃຫ້ແມ່ອີກເປັນຄົນກິນ ພໍດີແມ່ມາແຕ່ວຽກ ແມ່ຊິໄດ້ກິນ. ຊື້ລາບມາໃຫ້ນ້ອງເພິ່ນ ທີ່ຈິງນ້ອງຢາກກິນປານິນພີ່ນ້ອງເອີຍ ແຕ່ວ່າຖ້າມີໂອກາດນະ ຖ້າມີໂອກາດ ຄັນວ່າ ຄັນນ້ອງຢຸດວຽກຫຍັງຈັ່ງຊີ້ ໂອ້ ມາຈຸໄຟຂຶ້ນ ເອົາຊື້ປານິນມາຈັກສອງໂຕປີ້ງເນາະ ປ້ອມເນາະ. ມື້ວັນທິດນີ້ໄດ້ບໍ່? ວ່າງແລ້ວ ວັນທິດໄດ້ບໍ່? ໄດ້. ໄດ້ບໍ່? ໂອ້ ໂດຍ ໂອເຄ ໂອເຄ ຄັນວັນທິດວ່າງ. ໂດຍ. ຄັນວ່ານັ້ນ ຄັນວ່ານີ້ລຸງ ຄັນລຸງວ່າງເລີຍ ລຸງຊິຊື້ມາແຕ່ເຊົ້າໆ. ໂດຍ. ໂອ້ ຍັດຫົວຈິງໄຂ່. ໂດຍ. ຊື້ເຂົ້າປຸ້ນມາພັນໄວ້ພີ່ນ້ອງເອີຍ. ເຄີຍກິນບໍ່ປ້ອມ? ບໍ່ເຄີຍ. ບໍ່ເຄີຍ ເຄີຍແຕ່ປົ່ນກັບ ໂດຍ ກັບຕົ້ມ. ໂດຍ. ກັບອ່ອມ ແກງຫຍັງຊີ້ເນາະ. ໂດຍ. ດຽວຖາມ ຂໍອະນຸຍາດຖາມ ຢູ່ໃນບ້ານນີ້ມີໝູ່ຈັກຄົນເອີຍໂຕ? ກະແບບໝູ່ກະ ໝູ່ສະໜິດ ສະໜິດເລີຍ. ສະໜິດເລີຍບໍ່? ໂດຍ. ເວົ້າໄດ້ບໍ່? ເອົາ ເວົ້າໄດ້ ຊິເປັນຫຍັງ ໝູ່ສະໜິດກະໂຕມີຈັກຄົນ? ກະຫຼາຍຢູ່ ແຕ່ດຽວນີ້ບໍ່ຄ່ອຍໄດ້ໄປຫຼິ້ນ. ເຮືອນເພິ່ນຊິຢູ່ພຸ້ນ ຢູ່ ຄັນອ້າຍໄປແຕ່ພຸ້ນລະ ເຮືອນລາວຊິຢູ່ເບື້ອງນີ້. ຢູ່ອັນສະກີນີ້ບໍ່? ສະກີນີ້ຄືກັນ ແຕ່ວ່າຄັນອ້າຍມາແຕ່ສະກີນ້ອຍຫັ້ນຊິ ຢູ່ຝັ່ງພຸ້ນ. ຢູ່ຝັ່ງນີ້. ຝັ່ງນີ້. ໂດຍ ເປັນເຮືອນອີ່ຫຍັງເຂົາເອີ້ນ ໃກ້ເຮືອນສະໄໝບໍ່? ຮະ? ໃກ້ເຮືອນສະໄໝບໍ່? ເຮືອນບໍ່ສະໄໝ? ໂດຍ ບໍ່. ບໍ່ໃກ້ບໍ່? ໂດຍ ໃກ້ ແຖວເຮືອນແປງລົດ. ອໍ. ແຕ່ແບບເຮືອນແປງລົດຢູ່ບ່ອນນີ້ເຫັນບໍ່? ໂດຍ ໂດຍ. ແບບເຮົາຂຶ້ນມານີ້ ແລ້ວເຮືອນເພິ່ນຊິຢູ່ບ່ອນນີ້. ທາງເຂົ້າໃຫຍ່ໜ້ອຍໜຶ່ງ ເຮືອນເພິ່ນເລີ. ສາວລ້ຽງນີ້ ສາວລ້ຽງກັບໝູ່ສະໜິດບໍ່ນີ້? ບໍ່ແມ່ນບໍ່? ບໍ່ສະໜິດບໍ່? ກະສະໜິດຄືກັນ ແຕ່ວ່າບໍ່ຄ່ອຍໄດ້ຫຼິ້ນນຳກັນຫຼາຍປານໃດ. ບໍ່ໄດ້ຄ່ອຍໄປນຳກັນ. ຄັນບໍ່ໄດ້ຄ່ອຍຫຼິ້ນນຳກັນປານໃດນະ ຄືບໍ່ແມ່ນສະໜິດຫັ້ນນະ. ສະໜິດນີ້ຄືແບບນອນນຳ ໄປກິນນອນນຳກັນຕະຫຼອດຊີ້ນະ ນັ້ນຄືສະໜິດ. ຕອນແບບ ຕອນຍັງປະມານອາຍຸ 18 17 18 ກະຢູ່ຫຼິ້ນນຳເພິ່ນແບບນີ້ ແຕ່ວ່າດຽວນີ້ຫັ້ນ ອໍ ຫ່າງກັນ. ໂດຍ. ຕອນນັ້ນນະ ຄືແບບວ່າຢູ່ນຳກັນຕະຫຼອດ. ໂດຍ. ພໍເລີຍຫຼັກໜຶ່ງຂຶ້ນໄປ ມາຮອດຫຼັກສອງຂຶ້ນໄປແລ້ວ ເລີ່ມແຍກໆກັນແດ່. ໂດຍ ເພາະວ່າເພິ່ນມີໝູ່ ຂ້ອຍກໍບໍ່ຮູ້ຄືກັນເນາະ. ໂດຍ. ແຕ່ເພິ່ນມີໝູ່ຫຼາຍແມ່ນບໍ່? ໂດຍ. ແຕ່ກໍຍັງແບບຫຼິ້ນນຳກັນຢູ່ ແບບ ອໍ ກໍຍັງໄປຫາ ໄປມາຫາສູ່ຢູ່. ໂດຍ ແຕ່ກໍບໍ່ໄດ້ຫຼິ້ນນຳກັນແບບ ຄືເກົ່າ. ໂດຍ ໂດຍ ເພາະວ່າເພິ່ນກໍມີໝູ່ຕ່າງບ້ານແດ່. ໂດຍ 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 ບໍ່ແມ່ນຄົນບ້ານດຽວກັນ ແຕ່ກໍສະໜິດ ກໍຍັງຮັກແພງກັນຄືເກົ່າ. ໂດຍ ແຕ່ຖ້າວ່າໄປຫຼິ້ນນຳກັນຕະຫຼອດຈັ່ງຊີ້ ບໍ່ໄດ້ໄປ ບໍ່ຄ່ອຍໄດ້ໄປນຳກັນ. ຂ້ອຍໄປແຕ່ແບບພວກຂ້ອຍຫັ້ນກໍເປັນເດັກແບບເດັກກະໂປກບໍ ປະມານນັ້ນ ເຂົາເອີ້ນວ່າແນວໃດ ແບບ ເດັກກະໂປກ ເປັນຫຍັງເດັກກະໂປກ? ໂດຍ ຂີ່ລົດອີ່ຫ້າງກໍໄປຂົວ ມື້ຢາກໄປ. ຂີ່ລົດອີ່ຫ້າງກໍໄປຂົວ ຂົວບ້ານດົງນີ້ບໍ? ຂົວອູ່ນີ້ບໍ? ຂົວບ້ານດົງ ໂດຍ. ຄົນຫົວກໍມີ ເພາະວ່າໄປກັນຫ້າຄົນເດ້. ຂີ່ລົດໜຶ່ງໄປຫ້າຄົນ. ລົດຄັນໜຶ່ງຂີ່ໄປຫ້າຄົນ? ໂດຍ. ຂີ່ໄປໄດ້ໄປ? ໄດ້ ຢຽບໄດ້ເບິດ. ນັ່ງຂ້າງໜ້າໝ່ອງແກ່ກ້ວຍສອງບໍ? ບ່ອນແກ່ກ້ວຍໜຶ່ງ ແລ້ວກໍນັ່ງຢູ່ບ່ອນນີ້ໜຶ່ງຄົນ ແລ້ວຊ້ອນທ້າຍຫັ້ນສີ່ຄົນ. ພີ່ນ້ອງເອີຍເນາະ ຄັນຝົນຕົກນີ້ ໃຜບໍ່ເຫັນບໍ່ຮູ້ ແຕ່ຈຸມຂ້ອຍຮູ້ ເຫັນໂລດ ໄປກ່ອນໝູ່ແລ້ວ ຖ້າຢູ່ຂົວຫັ້ນ. ສຽງທໍ່ລົດກໍຖືວ່າດັງພໍສົມຄວນ. ລົດຂີ້ຮ້າງ ລົດແກ່ກ້ວຍບໍ່ເອີຍ? ເອົາ ຊຸມື້ນີ້ ປັດຈຸບັນນີ້ນ້ອງເອົາລົດໃຜມາຊັ້ນນະ? ດຽວນີ້ບໍ? ໂດຍ. ໄປເຮັດວຽກເອົາລົດຫົວໜ້າໄປ. ໄປເຮັດວຽກເອົາລົດຫົວໜ້າໄປ. ໂດຍ. ເວົ້າງ່າຍວ່າຄືຫົວໜ້າເພິ່ນໃຫ້ເຮົາອາໄສຂີ່ໄປຂີ່ມາເນາະນ້ອງເນາະ. ໂດຍ. ເພາະວ່າເພິ່ນເຫັນເຮົາບໍ່ມີລົດແລ້ວເພິ່ນໃຫ້ເອົາໄປເນາະ. ໂດຍ. ຕອນນີ້ນ້ອງເຈົ້ານີ້ ໃຜແດ່ແບບວ່າຍັງເຂົ້າໂຮງຮຽນຢູ່? ຍັງສີ່ຄົນ ສີ່ຄົນ. ສີ່ຄົນຍັງເຂົ້າໂຮງຮຽນໝົດເລີຍ? ເຂົ້າໂຮງຮຽນ ສາມຄົນ ຜູ້ນ້ອງຫຼານບໍ່ໄດ້ເຂົ້າໂຮງຮຽນ ເພາະວ່າເພິ່ນດື້ເດ້. ເພິ່ນຍັງນ້ອຍຢູ່. ໂດຍ. ຄົນທີ່ວ່າອັນນ້ອງຊີຍັງເຂົ້າຄືກັນເນາະ ຊີເນາະ? ເຂົ້າ. ໄອ້ຊີນີ້ຄືເວົ້າບໍ່ຄ່ອຍເກັ່ງນະ ລາວເວົ້າເກັ່ງບໍ່ ແຕ່ວ່າລາວຢາກອາຍຊີ້ບໍ່? ເວົ້າບໍ່ເກັ່ງ ຍັງບໍ່ເປັນ. ເວົ້າລາວບໍ່ຄ່ອຍເປັນບໍ່? ໂດຍ. ໄອ້ຊີກັບໄອ້ນາງນ້ອຍ ອັນວ່າອັນທີ່ວ່າບຸນສາລະວັນເຮັດເຮືອນໃຫ້ ໃຜເວົ້າເກັ່ງກວ່າກັນ? ນາງນ້ອຍອາດຊິເວົ້າເກັ່ງກວ່າກັນ ເພາະວ່ານາງນ້ອຍຫັ້ນແບບ ລາວ ໄປນຳພໍ່ເພິ່ນ. ເວົ້າງ່າຍວ່າລາວຄຸກຄິກກັບຄົນລາວຫຼາຍ. ໂດຍ. ເວົ້າງ່າຍວ່ານ້ອງນ້ອຍເວົ້າເປັນກວ່ານ້ອງເຈົ້າຢູ່ເນາະ. ໂດຍ. ແຕ່ວ່ານ້ອງເຈົ້າລາວຢາກອາຍເນາະ. ໂດຍ ອາຍແດ່ໜ້ອຍໜຶ່ງ. ຊິອາຍຫຼາຍກໍບໍ່ຮູ້ຄືກັນ. ຊິອາຍຫຼາຍກໍບໍ່ຮູ້ຄືກັນວ່າຊັ້ນນະ. ໂດຍ. ໂອ້ຍ ອີ່ຫຍັງວ່າຢູ່ຄົບນະ ເມື່ອກີ້ນີ້ນາງເວົ້າກັບອັນວ່ານ້າບ່າວເຈົ້າຫະ. ໂດຍ. ນ້າບ່າວເຈົ້າໄດ້ໃນເຮືອນຫຼັງນັ້ນເນາະ. ໂດຍ. ນ້າບ່າວເພິ່ນນັ່ງຫຼິ້ນນຳກັນເມື່ອກີ້ ພີ່ນ້ອງເອີຍ ນັ່ງຖ້າອັນວ່າທັງບ່າວບຸນອາຈານລາວ ແລະກໍບ່າວບຸນບ້ານປ່າ ເມື່ອກີ້ນີ້ເພິ່ນຂຶ້ນມາກ່ອນ. ໂດຍ. ຫາແຕ່ກິນຢາມາ ບໍ່ຢາກນັ່ງໃກ້ປານໃດ ດຽວເປັນຕິດຫວັດນຳເຮົາອີກ. ກໍບໍ່ໄດ້ແມ່ນເປັນຫວັດດອກ ມັນບໍ່ສະບາຍ. ໂດຍ. ປວດຫົວແດ່ ພີ່ນ້ອງເອີຍ ແລ້ວກໍຮູ້ສຶກເມື່ອຍໆ. ໂດຍ. ມັນນອນໜ້ອຍຫຼືວ່າແນວໃດບຸນີ້ ນອນກໍບໍ່ຄ່ອຍຫຼັບດຽວນີ້. ອ້າວ ອາຍຸຫຼາຍແລ້ວເຮີ້ຍ. ບໍ່ດອກ ຢ້ານມັນເປັນແບບເຮົາບໍ່ສະບາຍ ມັນກໍເລີຍເປັນແບບນີ້. ຫຼືວ່າແນວໃດບຸ ນອນບໍ່ຄ່ອຍຫຼັບເດ້ນ້ອງ ແບບວ່ານອນແລ້ວ ສົມມຸດວ່ານອນບ່າຍ 2 ໂມງກາງຄືນນີ້ກໍຕື່ນ 6 ໂມງກໍຕື່ນແລ້ວຊີ້ນະ. 6 ໂມງ 6 ໂມງກວ່າໆກໍຕື່ນແລ້ວ ຕື່ນມາ. ບໍ່ແມ່ນວ່າອ້າຍມີເລື່ອງຂັດຂ້ອງໃຈ? ບໍ່ ບໍ່ ບໍ່ມີ ບໍ່ມີ ບໍ່ມີ. ມັນເຄີຍແບບນີ້ແຫຼະມັ້ງ ຫຼືວ່າແນວໃດຊີ້ນະ. ມັນເຄີຍແບບນີ້ແຫຼະ ມັນກໍເລີຍແບບວ່າເຮັດໃຫ້ເຮົານອນບໍ່ ມັນກໍເລີຍຮູ້ສຶກວ່າເມື່ອຍໆ ຫຼາຍມື້ສະສົມ ແລ້ວມັນກໍເລີຍແບບວ່າເຮັດໃຫ້ນອນບໍ່ຄ່ອຍເຕັມອີ່ມປານໃດ. ຕະກ້າກະຫຍັງກະຫຍັງນີ້ ສານເອງເບິດບໍ່ເຮີ້ຍ? ທາງແບບຍາດຕິພີ່ນ້ອງໃຫ້ນຳ. ອໍ ເພິ່ນສານແລ້ວເພິ່ນເອົາໃຫ້. ໂດຍ. ເພາະວ່າແບບເປັນອັນນີ້ເຂົາເອີ້ນວ່າຍ່າ ແຕ່ວ່າເປັນຜູ້ຍິງແມ່ນບໍ່? ຖ້າເປັນຜູ້ຊາຍເຂົາເອີ້ນວ່າແນວໃດ? ປູ່. ປູ່ບໍ? ປູ່. ທາງປູ່ເປັນຄົນເອົາມາໃຫ້ແດ່. ອໍ ໄປເຮືອນປູ່ເທື່ອໃດ ເຂົາກໍເອົາມາໃຫ້. ເວົ້າງ່າຍວ່າໄປເຮືອນປູ່ແລ້ວເພິ່ນຖາມວ່າ ປັອບມີກະຫຍັງໃສ່ບໍ່? ໂດຍ. ມີ ເອີ້ນກະຫຍັງຄືກັນບໍ່? ກະຫຍັງ ຄືກັນເລີຍ. ກະຫຍັງ ກະຫຍັງ ຢູ່ບ້ານຢູ່ພີ້ກະຫຍັງບໍ່? ເອີ້ນກະຫຍັງບໍ່? ໂດຍ. ກະຫຍັງເນາະ. ແຕ່ມັນແບບຊິເປັນອີກທຳນຽງແບບໜຶ່ງ ອາຍັງ. ອາຍັງ. ໂດຍ. ອາຍັງເນາະ. ໂດຍ. ຢູ່ບ້ານເອີ້ນກະຫຍັງ ມັນກະຫຍັງ ກະບຸງ ກະຕ່າ ໂດຍ ຂ້ອງ ສອນໄຊ ໂອ້ຍ ມັນມີຫຼາຍຢ່າງທີ່ວ່າອັນນີ້ນະ. ດຽວອັນລຸງນີ້ຖາມ ຂໍອະນຸຍາດຖາມເນາະ ສິ່ງທີ່ແບບວ່າຖ້າເພິ່ນຊ່ອຍໄດ້ປຶບ ລີລໍນີ້ຊ່ອຍໄດ້ນ້ອງນີ້ ສຳຄັນສຸດນີ້ຢາກໄດ້ຫຍັງນະ? ສຳຄັນສຸດເລີຍບໍ? ເອົາໂຕມັນສຳຄັນສຸດໆເລີຍນະ ສົມມຸດວ່າເພິ່ນຊ່ອຍຫັ້ນນະ ທີ່ວ່າໂຕຢາກໃຫ້ເພິ່ນຊ່ອຍສຸດໆນີ້ ເອົາໂຕທີ່ມັນສຳຄັນ ສຳຄັນ ນ້ອງຢາກໃຫ້ເພິ່ນຊ່ອຍຫຍັງ? ທີ່ດິນກ່ອນຊະ. ທີ່ດິນ ເວົ້າງ່າຍຄື ຄັນໄດ້ດິນກ່ອນແລ້ວ ເຮົາສະບາຍໃຈຕົງທີ່ເພິ່ນບໍ່ໄດ້ ບໍ່ໄດ້ໄລ່ເຮົາ. ບໍ່ໄດ້ໄລ່ເຮົາ. ໂດຍ ພໍໄດ້ປູກອີ່ຫຍັງແບບຕ່າງໆຈັ່ງຊີ້. ໂດຍ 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 ເວົ້າງ່າຍສຳຄັນສຸດນີ້ຄື ໜຶ່ງມາກະດິນເນາະ. ໂດຍ. ຕໍ່ມາກະແລ້ວແຕ່ເພິ່ນຊິຄິດເຫັນ. ໂດຍ. ຍັງດີເທົ່າວ່ານ້ອງວ່າເປັນທີ່ດິນເນາະ ຄັນວ່າໂຕຕອບວ່າສິ່ງສຳຄັນສຸດຄືຜົວນີ້ ໂອ້ຍ ຕົກໃຈເລີຍເມື່ອກີ້ພີ່ນ້ອງ ຈັກຊິຫາໃສໃຫ້ນ້ອງ. ລືມເວົ້າ ລືມເວົ້າ ເວົ້າແບບນີ້ຄືຊິດີກວ່າເນາະ. ດຽວເພິ່ນຊິວ່າເຮົາຕະຫຼົກອີກແຫຼະ ດຽວເພິ່ນຊິວ່າບໍ່ເປັນການເປັນງານອີກແຫຼະ ເວົ້າຫຍອກກັນເສີຍຊິວ່າອີກແຫຼະເນາະ. ບໍ່ແມ່ນນະພີ່ນ້ອງ ເລື່ອງຊ່ວຍເຫຼືອເນາະ ຜົວນີ້ຕ້ອງຫາເອງ. ບໍ່ ຄັນເວົ້າຫຍອກ ຍາກພຸ້ນແຫຼະ ຊິຫາມາແຕ່ໃສເນາະ. ຄັນວ່າເອົາຜົວນີ້ ໂອ້ຍ ຍອມເລີຍພີ່ນ້ອງ ຈັກຊິໄປຫາໃສ. ໃນທີມງານນີ້ກໍມີແຕ່ນ້ອງນິວກັບອັນ ໃຜວະ ນ້ອງນິວກັບພັດໄຊສອງຄົນນັ້ນ ພັດໄຊກໍມີແຟນ ເຫຼືອແຕ່ນ້ອງນິວຜູ້ດຽວຫາ ບໍ່ໄດ້ຂຶ້ນມາແຕ່ເຫິງເດ້ ນິວກໍໄດ້ ຈັກເປັນຈັ່ງໃດບຸນີ້. ທີມງານຈຸອ້າຍຄືກັນບໍ່? ນິວບໍ່? ໂດຍ. ນິວລາວຫາແຕ່ເຂົ້າມາທີມງານນີ້ແຫຼະ ໄດ້ບໍ່ເຖິງປີຊ້ຳເນາະ ນ້ອງເພິ່ນຫາແຕ່ເຮັດຢູທູບ. ຮູ້ຈັກບ່າວນິວຢູ່ບໍ່? ຍັງ. ຍັງບໍ່ເຄີຍຈັກ ຍັງບໍ່? ຍັງບໍ່ເຄີຍເຫັນ. ໂອ້ ເຫັນບ່າວນິວກໍມັກບ່າວນິວເລີຍນະນີ້ນະ. ບໍ່ຈັກແຫຼະ ແອບມັກກໍບໍ່ຮູ້. ເວົ້າຫຍອກ. ໂອ້ ມື້ນັ້ນ ມື້ເຮືອນອານ້ອຍ ເຈົ້າບໍ່ໄດ້ໄປຂຶ້ນເຮືອນອານ້ອຍບໍ່? ບໍ່ໄດ້ໄປ. ບໍ່ໄດ້ໄປເຮືອນອານ້ອຍເນາະ. ໂດຍ ເພາະວ່າເຫັນເຂົາກິນເບຍນຳແມ່ນບໍ່? ແມ່ນ ກໍເລີຍບໍ່ກ້າໄປນຳແດ່ ເພາະວ່າຢ້ານເຮົາໄປແລ້ວເຮົາຫ້າມຕົວເອງບໍ່ໄດ້ ກໍເລີຍບໍ່ໄປຊະ. ເວົ້າງ່າຍວ່າເຮົາສື່ສານສານທິດແລ້ວ ເຮົາໄປແລ້ວ ຢ້ານຫ້າມຕົວເອງບໍ່ໄດ້ ຢ້ານໄດ້ກິນ. ໂດຍ. ມັນກະເຮືອນອານ້ອຍຫັ້ນກະ ນ້ອງນິວມາຢູ່ ແມ່ນ ນິວມາຢູ່ ນິວມາຢູ່ ແຕ່ວ່ານິວບໍ່ໄດ້ເຂົ້າໄປ. ບໍ່ແມ່ນຕັ້ງເວົ້າໃດ ວຽກງານຄົນຢູ່ບ້ານນີ້ຂ້ອຍບໍ່ເຄີຍໄປ. ບໍ່ຄ່ອຍໄດ້ໄປ. ຄືຫຼັກໆກໍຄືສິ່ງສຳຄັນຄືເຮົາບໍ່ໄດ້ໄປນີ້ຄືຢ້ານກິນເຫຼົ້າກິນເບຍນີ້ບໍ່ເນາະ? ໂດຍ. ສ່ວນຫຼາຍໃຫ້ແມ່ໄປໂນ່ນນີ້ນັ້ນເນາະ ຄັນເພິ່ນຊວນກັນເນາະ. ແບບ ຄືຊິບໍ່ໄດ້ໄປ ຫຼືແບບ ຄັນແບບເຂົາເອີ້ນວ່າຫຍັງ ແບບເຮົາໄປ ແບບຄັນມີເຮົາ ແບບເອົາເງິນ ບໍ່ເອົາຫຍັງ ແບບໄປໃຫ້ເພິ່ນຈັ່ງຊີ້ກໍຊິເມືອ. ເຂົາເອີ້ນວ່າອີ່ຫຍັງ? ສົ່ງຊອງ. ໂດຍ ສົ່ງຊອງ. ສົ່ງຊອງ. ໂດຍ ຊອງມາເຊີນເນາະ. ໂດຍ. ແຕ່ຊອງນັ້ນກໍຄືເວົ້າງ່າຍກໍຄືກັບເລີຍ. ໂດຍ. ສ່ວນຫຼາຍຈະເປັນແບບນັ້ນ ຄັນວ່າໄປແລ້ວ ຄັນໄດ້ນັ່ງໂຕະໄດ້ໝູ່ກິນເຫຼົ້າກິນເບຍຍິງຍາວນີ້ຄືບໍ່ໄດ້ຄ່ອຍມີປານໃດ. ໂດຍ. ບໍ່ຄ່ອຍມີຫຼາຍປານໃດ. ດົນເທື່ອນະ ເວົ້າງ່າຍຊະ. ໂດຍ. ແມ່ເຈົ້າໄປໃສຊະມື້ນີ້ ຄືບໍ່ເຫັນໜ້າລາວ? ຍັງບໍ່ຮູ້ ຍັງບໍ່ທັນພໍ້ແມ່ເທື່ອ. ຕັ້ງແຕ່ມານີ້ໄດ໋? ໂດຍ. ເອົາ ຊຸເຈົ້າກິນເຂົ້າກັບໃຜນະ? ກິນຜູ້ດຽວ ນັ່ງກິນໄປຜູ້ດຽວໂລດ. ນ້ອງນຸ່ງຕົວຊັ້ນນີ້ກິນໄວ້ຊະດຽວນີ້ນະ? ຍັງບໍ່ຮູ້. ເອົາ ແບບ ເວົ້າງ່າຍຄືກິນ ທີ່ລຸງຖາມວ່າໂຕກິນເຂົ້າແລ້ວບໍ່ນີ້ ໂຕບອກວ່າຈະກິນແລ້ວນີ້ ກິນຜູ້ດຽວໂຕ? ກິນຜູ້ດຽວ. ພຸ້ນ ຮ້ອງໃນກວກໆຢູ່ພຸ້ນນະ ບໍ່ແມ່ນຫິວເຂົ້າແລ້ວໄປຈັກຫັ້ນນະ. ຍັງບໍ່ທັນອາບນ້ຳເລີຍເນາະ? ຍັງ. ອາບໃສນີ້ນະ? ອາບຢູ່ນ້ຳໃດ. ອາບຢູ່ໃດນີ້ບໍ່? ໂດຍ. ນ້ຳບາດານບໍ່ນະ? ເປັນນ້ຳໃດ ນ້ຳບາດານຄືກັນ ແຕ່ວ່ານ້ຳໃດ ອັນນີ້ເຂົາເປັ່ງເອົາ. ບໍ່ແມ່ນປະປາບໍ່? ບໍ່ແມ່ນ. ບໍ່ແມ່ນປະປາ ເຮົາເປີດໄຟແລ້ວມັນຂຶ້ນມາ. ໂດຍ. ແບບຄືກົງຕັກຈັ່ງຊີ້. ເຂົ້າໃຈ ເຂົ້າໃຈ. ເອົາຂຶ້ນ ຕົວດຳໆ. ແມ່ນໆໆ ຄືເຮືອນລຸງແຫຼະ ລຸງກະໃຊ້ນ້ຳບາດານຄືກັນ. ເປີດປັບຂຶ້ນມາມັນກະຊິໄຫຼເລີຍ. ໂດຍ. ຄ້າງອີຫັ້ນນະ ແມ່ນບໍ່? ໂດຍ. ນັ້ນແຫຼະ ນັ້ນແຫຼະ ນ້ຳໄຫຼ ເຂົາເອີ້ນນ້ຳໄຫຼ. ຄັນປະປານີ້ຄືເປີດກອກ ພີ່ນ້ອງເອີຍ ປະປາ. ໂດຍ. ວ່າ ແຕ່ວ່າມື້ນີ້ນ້ຳບໍ່ໄດ້ ມື້ນີ້ບໍ່ກ້າໃກ້ໃຜເດ້. ເປັນຫຍັງ? ມິນບໍ່ເຮີ້ຍ? ບໍ່. ບໍ່ມິນບໍ່? ຢ້ານວ່ານ້ຳບໍ່ໄຫຼ ນ້ຳບໍ່ໄດ້ອາບນ້ຳມື້ນີ້ນະ ບໍ່ໄດ້ອາບນ້ຳແຕ່ເຊົ້າພຸ້ນ. ໂດຍ. ເອົາອີ່ຫຼີ ຢູ່ນ້ຳບໍ່ໄດ້ອາບ ນ້ຳບໍ່ໄດ້ໄຫຼ ບ້ານດົງນ້ຳບໍ່ໄດ້ໄຫຼແລ້ວມື້ນີ້. ອີ່ຫຼີ ແມ່ນ. ຢູ່ງານ ອັນຢູ່ ອັນວ່າໝ່ອງໂຕເຮັດວຽກ ນ້ຳບໍ່ໄດ້ໄຫຼແລ້ວຫວາ? ໄຫຼຢູ່ຕອນເຊົ້າ ຕອນທ່ຽງໜ້ອຍໜຶ່ງກໍບໍ່ໄດ້ໄຫຼແລ້ວ. ເພາະອ້າຍບໍ່ສະບາຍ ອ້າຍຕື່ນສວຍ ຕື່ນມານ້ຳເບິດ ກໍເລີຍບໍ່ໄດ້ອາບ. ບໍ່ທັນໝູ່. ຮະ? ບໍ່ທັນໝູ່ບໍ່? ບໍ່ທັນໝູ່. ຕື່ນມາ ຕື່ນມາແລ້ວກໍມັນລຸກບໍ່ໄດ້ເດ້ ມັນລຸກບໍ່ໄດ້ ແລ້ວບ່າວບຸນມັນປ້າຜູ້ເພິ່ນຂຶ້ນມາຫາເຈົ້າມື້ກີ້ນີ້ ເພິ່ນເອົາຢາໃຫ້ກິນ. ໂດຍ. ເອົາຢາໃຫ້ກິນ ໃຫ້ກິນແລ້ວກໍນອນຕໍ່ ແລ້ວຕື່ນມາມື້ນີ້ແຫຼະ ມັນປະມານບ່າຍ 2 ນີ້ແຫຼະ. ໂດຍ. ແບບເຮົາກິນຢາແລ້ວຈັ່ງຊີ້ ແບບເຮົາຢາກຫຼັບແມ່ນບໍ່? ແມ່ນ ກິນຢາແລ້ວກໍນອນ. ໜຶ່ງມາຄັນເຮົາກິນຢາແລ້ວກໍ ຂ້ອຍເອົາຢາ ແບບຂ້ອຍລືມກິນແຕ່ເຮືອນມື້ນີ້ ເພາະວ່າແບບຢ້ານບໍ່ທັນແດ່ ກໍກິນຢູ່ຮ້ານ. ເອົ້າ ຄືງ່ວງ ຄືງ່ວງ ຄືຢາກນອນແມ່ນບໍ່? ໂດຍ. ອ້າວ ພີ່ນ້ອງເອີຍເນາະ ຜູ້ໃຫຍ່ກໍ ໂອ້ຍ ອີ່ຫຼ້າເພິ່ນກໍຄືເຫັນນີ້ແຫຼະ ດຸໝັ່ນຂະຫຍັນໄປຊ່ອຍເຂົາເຈົ້າຂາຍເຄື່ອງຂາຍຂອງ ເພິ່ນໃຫ້ເດືອນໜຶ່ງເທົ່າໃດເນາະ? ເດືອນໜຶ່ງ 2 ລ້ານ ແຕ່ ຕ່ໄດ້ຍິນຂ່າວໆວ່າທາງຫົວໜ້າບອກວ່າຊິເອົາຄືນໃຫ້ 2 ລ້ານ 5. ເອີ ຄ່າວໆ ໂດຍ ບອກຊື່ໆບໍ່? ໂດຍ. ຍັງບໍ່ທັນໄດ້ໄດ້ເງິນເນາະ? ໂດຍ. ເອີ ໄປເຮັດເດືອນນີ້ນີ້ ເຮັດເຕັມມື້ຢູ່ບໍ່? ເຮັດເຕັມເດືອນຢູ່ບໍ່? ຍັງຂາດຕະຫຼອດນະ. ຂາດຕະຫຼອດ? ໂດຍ. ຂາດຕະຫຼອດບໍ່ໄດ້ 2 ລ້ານ ທັງໝົດເນາະ ຈ້າງເດືອນລະ 2 ລ້ານ 5 ຢຸດມື້ໜຶ່ງ ຫັກມື້ລະ 150,000 ພີ່ນ້ອງເອີຍ. ໜັກໃນ ມື້ລະ 150,000 ເລີຍຕິ? ເອົາ ມື້ລະ 150,000. ອີ່ຫຼີບໍ່? ເອົາແທ້. ໂອ້ ເອີ ບໍ່ຮອດນະ. ເອົ້າ ແທ້ແຫຼະ ບໍ່ເຊື່ອບໍ່ ໄກອີ່ຫຼີໄດ໋ເນາະ. ຂາດ ຫຼາຍປານນີ້ຕາຍເຮົາ. ເອົາແທ້ ແຕ່ຖ້າເບິ່ງຢູ່ດອກ ເຫຼືອ 800,000 ເຫຼືອ 800,000 ນະໂຕນະ. ໂອ້ ຫຍອກ ລຸງໄປຮູ້ໄດ໋ ລຸງເປັນນາຍຈ້າງເຈົ້າເນາະ. ໂດຍ ເອົາ ໂອເຄ ມີແຕ່ວ່າລຸງຊິເມືອແລ້ວນາງເດີ. ໂດຍ. ຈັກໄດ້ຈັກນາທີ ພີ່ນ້ອງເອີຍ ຢ້ານວ່ານ້ອງເພິ່ນອາບນ້ຳອາບໃນ ຢ້ານເດິກຢ້ານດື່ນເນາະ. ມີແຕ່ວ່າມື້ວັນອາທິດ ບໍ່ຊັ້ນກໍມື້ອື່ນ ພໍ້ກັນຕອນແລງໆຄືເກົ່າ ເພາະວ່ານ້ອງໄປເຮັດວຽກ. ໂດຍ. ທີ່ຈິງນ້ອງເພິ່ນມີນ້ອງສາວອີກຜູ້ໜຶ່ງ ພີ່ນ້ອງເນາະ ຊື່ນ້ອງຊີ. ໂດຍ. ກຳລັງເປັນສາວສ່ຳນ້ອຍ ໂດຍ ແລ້ວກໍລາວເວົ້າລາວບໍ່ຄ່ອຍເກັ່ງ. ຄັນວ່ານ້ອງປັອບບໍ່ຢູ່ແລ້ວ ໃຫ້ມາຖ່າຍນ້ອງຊີກໍໄດ້ຢູ່ ແຕ່ລຸງຄຸຍກັບລາວມື້ກີ້ ລາວຢາກອາຍ ລາວວ່າລາວເວົ້າລາວບໍ່ຄ່ອຍເກັ່ງ. ໂດຍ. ເວົ້າລາວບໍ່ເປັນ. ໂດຍ. ກັບອີກຢ່າງກໍນ້ອງອາດຊິຍັງບໍ່ເກັ່ງເລື່ອງພາສານີ້ແຫຼະ. ໂດຍ. ລາວອາດຊິບໍ່ກ້າເວົ້ານຳຫັ້ນນະ ພີ່ນ້ອງເນາະ. ໂດຍ. ເອົາ ຝາກອີ່ຫຼ້າເພິ່ນ ແລ້ວກໍຄອບຄົວເພິ່ນແດ່ ພີ່ນ້ອງເອີຍ ຖ້າຜູ້ໃດຢາກຊົດຢາກຊ່ອຍນ້ອງເພິ່ນ ໃຫ້ມີທີ່ຢູ່ທີ່ອາໄສທີ່ແບບວ່າເປັນຂອງຕົວເອງ. ໂດຍ. ແບບວ່າເປັນຈຸດຢືນຂອງເຈົ້າຂອງເອງ ເວົ້າງ່າຍ ບໍ່ມີໃຜມາໄລ່ມາໜີ ເຮົາກໍຊິສະບາຍໃຈເນາະ. ໂດຍ. ຄ່າທີ່ດິນ ເຄີຍໄດ້ຍິນທາງບ່າວບຸນສາລະວັນກັບອາຈານລາວວ່າ 20 ຄູນ 20 ເພິ່ນຢາກຂາຍ 20 ລ້ານ ຖືວ່າ ໂດຍ ບໍ່ແພງປານໃດ ຖືວ່າໂອເຄ. ໂດຍ. ຖືວ່າພໍຟັງ ພີ່ນ້ອງເອີຍເນາະ. ໂດຍ. ອ່ະ ໂອເຄ ຊັ້ນເນາະ ປັອບເນາະ. ໂດຍ ສະບາຍດີນ້ອງນາງເດີ. ສະບາຍດີ ສະບາຍດີ ຂອບໃຈເດີ. ໂດຍ ໂດຍ ໂດຍ. ຂໍໃຫ້ລຸງເຫີມເດີນທາງປອດໄພເດີ. ຈ້າ. ສຸຂະພາບແຂງແຮງ. ໂດຍ. ຂໍໃຫ້ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ລ່ຳໆລວຍໆ ຂໍໃຫ້ເດີນທາງປອດໄພເດີ ຂໍໃຫ້ພະເຈົ້າອວຍພອນ. ເຈົ້າ ສາທຸ ພີ່ນ້ອງເອີຍ ໄປແລ້ວ. ໂດຍ.